ເບື່ອເຮືອນວິລາຄລາສສິກບໍ່? ມື້ນີ້ຈານຈອກຈະພາໄປເບິ່ງການອອກແບບສະໄຕໃໝ່ ເປັນສະໄຕຈີນ ເຊິ່ງກຳລັງມາແຮງເລີຍໃນຍຸກປັດຈຸບັນນີ້ເນາະ. ຜູ້ໃດສົນໃຈອອກແບບຕິດຕໍ່ຈານຈອກໄດ້ ລາຄາດຽວບອກທ້າຍຄລິບ ໄປເບິ່ງ. ຜູ້ໃດຢາກມີເຮືອນຫຼູຫຼາສາມຊັ້ນເນາະ ໄປເບິ່ງວ່າແຜນຜັງເປັນຈັ່ງໃດ. ສຳລັບແຜນຜັງຊັ້ນທີໜຶ່ງເນາະ ຈະເປັນ ground level, garage level ເນາະ. ພື້ນທີ່ຫຼັກຈະເປັນພື້ນທີ່ສຳລັບຮອງຮັບບ່ອນຈອດລົດ, ຈອດລົດໃຫຍ່ໄດ້ສອງຄັນ ແລະ ຈອດລົດກອຟໄດ້ໜຶ່ງຄັນເນາະ. ມີທາງເຂົ້າເປັນຂັ້ນໄດຂຶ້ນຈາກຊານພັກທາງໜ້າເຮືອນເນາະ. ພື້ນທີ່ອຳນວຍຄວາມສະດວກກໍຈະມີຫ້ອງຕ່າງໆ ເຊັ່ນ ຫ້ອງອະເນກປະສົງ ແລະກະເຊິ່ງເປັນຫ້ອງທີ່ສາມາດໄວ້ເປັນບ່ອນເກັບເຄື່ອງເນາະ ແລະກະເປັນຫ້ອງຟິດເນັສ ຫຼືວ່າເປັນຫ້ອງເຮັດວຽກໄດ້. ມີລິບເນາະ ສະແດງໃຫ້ອັນເຫັນວ່າເນາະ ເຮືອນນີ້ມີລະບົບລິບ ເຊິ່ງຊ່ວຍໃຫ້ການເຂົ້າເຖິງແຕ່ລະຊັ້ນນີ້ສະດວກສະບາຍ ແລະກະມີຫ້ອງເກັບເຄື່ອງ. ຫ້ອງເກັບເຄື່ອງນີ້ມີຫຼາຍຈຸດເນາະ ລວມທັງພື້ນທີ່ເກັບເຄື່ອງພາຍນອກອາຄານນຳເນາະ outdoor storage. ມາເບິ່ງແຜນຜັງຊັ້ນສອງ. ແຜນຜັງຊັ້ນສອງເນາະ ຫຼືວ່າ main living level ຊັ້ນນີ້ຈະເປັນພື້ນທີ່ຫຼັກສຳລັບກິດຈະກຳການໃຊ້ຊີວິດປະຈຳວັນ ແລະ ການຕ້ອນຮັບແຂກ. ທາງເຂົ້າຫຼັກຈະມີລະບຽງທາງໜ້າເນາະ front porch ເຊິ່ງນຳໄປສູ່ທາງເຂົ້າ ຫຼືວ່າ entry ນັ້ນເອງ. ເປັນພື້ນທີ່ເປີດໂລ່ງເນາະ ຈະມີພື້ນທີ່ເປີດໂລ່ງ open concept ເຊັ່ນ ຫ້ອງຮັບແຂກ kitchen ເນາະ ຈະມີຂະໜາດໃຫຍ່ ແລະກະມີເຄົາເຕີຂະໜາດກາງ ເຄົາເຕີ island ແລະກະມີຫ້ອງຮັບປະທານອາຫານເນາະ ເຊື່ອມຕໍ່ກັບເຮືອນຄົວ ແລະກະມີຫ້ອງນັ່ງຫຼິ້ນ ຫຼືວ່າຫ້ອງຄອບຄົວ family room ນຳ. ພື້ນທີ່ພິເສດເນາະ ກໍຈະມີຫ້ອງ ເປັນຫ້ອງນອນສອງຫ້ອງ, ຫ້ອງນອນ ຫຼືວ່າເປັນຫ້ອງ ສາມາດເປັນຫ້ອງຮຽນໜັງສືກໍໄດ້ ສາມາດຈັດແຕ່ງໄດ້ເນາະ. ແຕ່ວ່າໃນນີ້ມີຫ້ອງນອນສອງຫ້ອງ ແລະກະມີພື້ນທີ່ລະບຽງສ່ວນໂຕນຳ. ສຳລັບຊັ້ນສອງນີ້ ມີພື້ນທີ່ຊັກລີດເນາະ ແລະກະມີພື້ນທີ່ເກັບເຄື່ອງເນາະ ອາດຈະເປັນຫ້ອງເກັບເຄື່ອງທີ່ລະລຶກອີ່ຫຍັງກໍໄດ້. ພື້ນທີ່ພາຍນອກຈະມີລະບຽງຂະໜາດໃຫຍ່ ເຊື່ອມຕໍ່ກັບຫ້ອງນັ່ງຫຼິ້ນຜ່ານປະຕູບານຟ້ຽມເນາະ. ຮູ້ຈັກປະຕູບານຟ້ຽມບໍ່ທຸກຄົນ? ພ້ອມກັບ outdoor bar ມີບາເຄົາເຕີອີກ ແລະກະມີພື້ນທີ່ອາບແດດ ຫຼືວ່າພື້ນທີ່ພັກຜ່ອນ sun deck. ສຳລັບຊັ້ນສຸດທ້າຍຈະເປັນຊັ້ນສາມ ແຜນຜັງຊັ້ນສາມ. ແຜນຜັງຊັ້ນສາມນີ້ຈະເນັ້ນໄປທີ່ພື້ນທີ່ສ່ວນໂຕສຳລັບການພັກຜ່ອນ. ຫ້ອງນອນປະກອບດ້ວຍສາມຫ້ອງນອນເນາະ ພ້ອມລະບຽງ. ພື້ນທີ່ພັກຜ່ອນ ຫ້ອງອະເນກປະສົງເນາະ ມີຫ້ອງ ສາມາດຫ້ອງກິດຈະກຳຫຍັງກໍໄດ້ນຳເນາະ ເປັນຫ້ອງພັກຜ່ອນຢູ່ທາງກາງ ພ້ອມດ້ວຍລະບຽງທີ່ເປີດໂລ່ງ ແລະກະສິ່ງອຳນວຍສະດວກ ກໍຈະມີຫ້ອງນ້ຳໃນໂຕທຸກຫ້ອງເນາະ ພ້ອມຫ້ອງນ້ຳທີ່ໃຊ້ຮ່ວມກັນສຳລັບຫ້ອງນອນແຕ່ລະຫ້ອງ ແລະກະມີພື້ນທີ່ສຳລັບນັ່ງຫຼິ້ນ ຫຼືວ່າເຮັດວຽກເລັກໆນ້ອຍໆນຳ. ເປັນບ້ານພັກກໍໄດ້ເຮືອນຫຼັງນີ້. ສຳລັບການອອກແບບທາງພາຍນອກ ແມ່ນຈະເປັນສະໄຕປະສົມປະສານຮ່ວມສະໄໝເຂົ້າກັບອົງປະກອບຂອງສະຖາປັດຕະຍະກຳຈີນ ຫຼືວ່າເອເຊຍ ເຊັ່ນ ຫຼັງຄາຊົງເປັນຫຼັງຄາປັ້ນຢາເນາະ ທີ່ວ່າມີການຍົກມຸມຂຶ້ນ. ຮູບແບບກໍຈະເປັນອາຄານສູງສອງຫາສາມຊັ້ນ ສູງສອງຫາສາມຊັ້ນເນາະ ທີ່ຍົກພື້ນສູງ ເນື່ອງຈາກວ່າມີບ່ອນຈອດລົດຊັ້ນລຸ່ມ. ທາງເຂົ້າກໍຈະມີຂັ້ນໄດເນາະ ທາງເຂົ້າທີ່ໂດດເດັ່ນເປັນຈຸດສົນໃຈຫຼັກນຳໄປສູ່ຊັ້ນສອງນັ້ນເອງ. ສຳລັບວັດສະດຸທີ່ໂທນສີທີ່ໃຊ້ນີ້ກໍແມ່ນໃຊ້ສີຂາວ ແລະກະສີອ່ອນຕັດກັບຝາທີ່ເປັນສີເຂັ້ມ ສີນ້ຳເງິນ ຫຼືວ່າສີເທົາເນາະ ແລະກະມີການຫຼິ້ນງານໄມ້ສີນ້ຳຕານເຂັ້ມເນາະ ສຳລັບເສົາ ແລະກະລະບຽງ ແລະກະສຳລັບກອບປະຕູປ່ອງຢ້ຽມ. ສຳລັບການອອກແບບຕົກແຕ່ງພາຍໃນ ສະໄຕຈະເປັນສະໄຕເອຊຽນຮ່ວມສະໄໝ Contemporary Asian ຫຼືວ່າຈີນແບບດັ້ງເດີມ Traditional Chinese. ພື້ນທີ່ເນາະ ກໍຈະເປັນພື້ນທີ່ທີ່ໂດດເດັ່ນດ້ວຍເພດານສູງ Double Height Ceiling ເຮັດໃຫ້ຫ້ອງນັ່ງຫຼິ້ນນີ້ເບິ່ງໂອໂຖງ ແລະກະໂປ່ງສະບາຍ ມີແສງສະຫວ່າງ ເຊິ່ງໃຊ້ປະຕູປ່ອງຢ້ຽມທີ່ສູງເນາະ ແລະກະມີຫຼາຍບານເພື່ອຮັບແສງທຳມະຊາດສູງສຸດ. ອົງປະກອບໃນການໃຊ້ໄມ້ກໍຈະມີການໃຊ້ສາກກັ້ນ ຫຼືວ່າຈະເປັນປະຕູເລື່ອນຕ່າງໆເນາະ ທີ່ເປັນງານໄມ້ທີ່ມີແບບຫຼູຫຼາເນາະ ຫຼືວ່າພາສາອັງກິດແມ່ນ Lattice Woodwork ເຊິ່ງເປັນເອກະລັກຂອງສະຖາປັດຕະຍະກຳຈີນ. ເຟີນີເຈີກໍເລືອກໃຊ້ເຟີນີເຈີທີ່ເປັນໄມ້ສີເຂັ້ມໃນຮູບແບບຊົງລຽບງ່າຍຕາມສະໄຕຈີນເນາະ ຕັດກັບເບາະສີເຂັ້ມໆ. ຂອງທີ່ຕົກແຕ່ງກໍຈະມີການມີຮູບແຕ້ມເນາະ ລາຍພູເຂົາສະໄຕຈີນ, ຕົ້ນໄມ້ປະດັບ ແລ້ວກໍໂຄມໄຟຕິດຝາເນາະ. ໂດຍລວມແລ້ວກໍນີ້ກໍຄືເປັນເຮືອນພັກອາໄສຕາກອາກາດ ຫຼືວ່າເຮືອນຢູ່ອາໄສຂະໜາດໃຫຍ່ ທີ່ເປັນພື້ນທີ່ໃຊ້ສອຍຫຼາກຫຼາຍເນາະ. ຟັງຊັນການໃຊ້ງານ ທີ່ຄົບຄັນເນາະ ແລະກໍຈະມີລິບນຳ ແລະການອອກແບບທີ່ໂດດເດັ່ນ ດ້ວຍການປະສົມປະສານໄລຟ໌ສະໄຕລ໌ຢ່າງລົງຕົວ. ສຳລັບຜູ້ໃດສົນໃຈອອກແບບເນາະ ເຮືອນຫຼັງນີ້ລາຄາ ຈານຈອກກໍບໍ່ຮູ້ຄືກັນເນາະ ດຽວຕິດຕໍ່ມາລອງເບິ່ງ ສຳລັບຜູ້ໃດທີ່ຢາກອອກແບບ.